ສະບາຍດີ ສະບາຍດີ ຕອນເຊົ້າໆ ງ່າຍໆ ເວລາ 8 ໂມງປາຍ 9 ໂມງລະ. ກະຫຼ່ຳເດືອນ ກະຫຼ່ຳເດືອນອັນນີ້ ນີ້ ບໍ່ແມ່ນເປັນຫົວລະໂລພຸ້ນວ່ານີ້ ກຳລັງງອກ ກຳລັງງາມ. ປ່າກະຫຼ່ຳທັງນັ້ນອັນນີ້. ປູກລີນໆ ຊື່ໆ ເຮັດລີນເຮັດຫົວໄປຊື່ໆ ກໍບໍ່ຄິດວ່າມັນຊິງອກງາມປານນີ້ນະ. ບໍ່ໄດ້ໃສ່ປອກໃສ່ປຸຍ ຢູລອກຢູເຣຍ ເຄມອກເຄມີຫຍັງດອກນີ້. ປູກໃສ່ດິນທຳມະຊາດກັບຝຸ່ນທຳມະຊາດ ຂີ້ໄກ່ຂີ້ການີ້ລະໃສ່. ຖັດໄປນີ້ລະແມ່ນຫອມປ້ອມທັງນັ້ນແຫຼະນະ ກຳລັງລົງໄວ້ລຽບຮ້ອຍລະ. ດຽວໄປເບິ່ງໂຊນລຸ່ມເດີ ມີຫຍັງຊ່ວງນີ້. ທຳອິດວ່າຊິປູກລີນໆ ຊື່ໆ ເນາະ ພໍຢູ່ພໍກິນຊື່ໆ ເອົາໄປເອົາມາ ອ້າວ ເປັນທຸລະກິດສິນຄ້າເສີຍບາດນີ້. ເອົ້າ ມັນໄປຕາມກົນໄກມັນວ່າ. ອັນນີ້ມັນຫອມບົວເດີ ຫອມບົວ. ອີກປະມານທິດໜຶ່ງ ເລີ່ມລົກແລ້ວອັນນີ້. ອັນນີ້ມັນຈະປູກທົດແທນກັນຕະຫຼອດນະ ໄປຕາມລຳດັບລຳດັບມັນ. ອາດຈະປູກໝູນວຽນ 10 ມື້ບໍ ທິດໜຶ່ງບໍ ເຮົາຈະລົງເທື່ອໜຶ່ງເທື່ອໜຶ່ງຫັ້ນນະ ເພື່ອໃຫ້ສິນຄ້າເຮົາມີສົ່ງໃຫ້ແມ່ຄ້າຊາວຂາຍໄດ້ທັນທ່ວງທີ ແລ້ວກະຕະຫຼອດເວລານະ ເພື່ອບໍ່ໃຫ້ແມ່ຄ້າໄປຊອກຍາກຫັ້ນນະ. ນີ້ສະຫຼັດແໜ້ນໆ ໜັກໆ ໜາໆ ທັງນັ້ນ. ອັນນີ້ເບິ່ງແຕ່ຫົວມັນນີ້ແຫຼະ ຊິເຈົ້າວ່າມັນຫົວນ້ອຍຫົວໃຫຍ່ນີ້. ດຽວຊິຕັດຫົວໜຶ່ງໃຫ້ເບິ່ງເດີ. ປະມານສອງສາມຫົວນີ້ເກືອບໄດ້ໂລນະເດ້. ຄວາມງາມບໍ່ງາມກະໃຫ້ພາບມັນບັນຍາຍເນາະ. ບັນຍາກາດໄດ້ສອງສາມມື້ມາແລ້ວນີ້ ບໍ່ເຫັນແດດເຫັນດາກຫຍັງ ມັນເປັນຄຶ້ມໆ ແນວນີ້ແຫຼະ ຄືຊິມີຝົນເດ້ ແລ້ວກໍບໍ່ຝົນ ເປັນແບບບົດໆ ມືດໆ ຕະຫຼອດສອງສາມວັນມານີ້. ພໍດີເນາະ ໄດ້ບັນຍາກາດ ລົກພືດລົກຜັກໃຫ້ແລ້ວກໍແດກເຫຼົ້າບັດ. ມື້ນີ້ອໍເດີເຮົາກໍໜັກໆ ຢູ່ເດີ. ອັນນີ້ມື້ວານນີ້ເຮົາຈ່າຍບໍ່ໝົດນີ້ ມື້ນີ້ສານຕໍ່ມື້ນີ້. ພຸ້ນໂຊນລຸ່ມພຸ້ນຍັງບໍ່ໄດ້ໄປຮອດໄປເຖິງເດີ ວ່າເອົາສອງໂຊນເທິງນີ້ມາແລ້ວກ່ອນ.